ໂອເຄ ເລີ່ມເລີຍເດີ. ເລີ່ມຕົ້ນຈາກການກຳນົດຂໍ້ມູນກ່ອນ. ວົງຈອນໄຟຟ້າກະແສສະຫຼັບໜຶ່ງ ປະກອບດ້ວຍເຄື່ອງຕ້ານໄຟຟ້າກົງ. ເຄື່ອງຕ້ານໄຟຟ້າກົງກໍຄືຕົວ R ຫັ້ນແຫຼະເນາະ. ກໍສາຍສະທ້ອນ L ເທົ່າກັບ 5 ສ່ວນ 4 ປີເຮນຣີ ແລະ ເຄື່ອງທ້ອນມີຄວາມທ້ອນແມ່ນ 2 ສ່ວນປີຄູນ 10 ກຳລັງລົບ 4 ຟາຣາເນາະ ຕໍ່ລຽນກັນດັ່ງຮູບ ຂໍໄຂ່ ຂໍໄຂ່ຄືຮູບໂຕນີ້ ຮູບນີ້ຕໍ່ລຽນກັນເນາະ ກໍຄືມີ R ມີ L ມີ C ຕໍ່ລຽນກັນນັ້ນແຫຼະ. ຄວາມຈິງແລ້ວບໍ່ມີຮູບ ຂໍ້ນີ້ກໍສາມາດໄປແກ້ໄດ້ຄືກັນ ຄືບໍ່ຈຳເປັນຕ້ອງມີຮູບດອກ ຖ້າຫາກບອກວ່າມັນຕໍ່ລຽນກັນຊີ້ນະເນາະ. ເພາະສະນັ້ນແລ້ວ ໂຕນີ້ຄືອາຈານຈະບໍ່ໄດ້ເອົາຮູບມາເນາະ. ມີກະແສໄຟຟ້າແລ່ນຜ່ານແມ່ນ I ເທົ່າກັບ 2 ຮາກ 2 ຊິນ 100 ປີທີ ຫົວໜ່ວຍເປັນແອມແປ. ນີ້ຄືກະແສໄຟຟ້າທີ່ແລ່ນຜ່ານວົງຈອນເນາະ. ກະແສໄຟຟ້າທີ່ແລ່ນຜ່ານວົງຈອນ ເຂົາຈະໃຫ້ເປັນສົມຜົນມາ ເຊິ່ງມັນໝາຍຄວາມວ່າກະແສໄຟຟ້າທີ່ແລ່ນຜ່ານວົງຈອນຫັ້ນຈະປ່ຽນແປງຕະຫຼອດເວລາ ໄດ້ ປ່ຽນແປງຕະຫຼອດເວລາຕາມສົມຜົນອັນນີ້ ໄດ້ນະ. ແລະ ມີຜົນລົບລະດັບໄຟຟ້າຢູ່ລະຫວ່າງສອງສົ້ນຂອງວົງຈອນແມ່ນໂຕນີ້. ນີ້ແມ່ນຜົນລົບລະດັບໄຟຟ້າລະຫວ່າງສອງສົ້ນຂອງວົງຈອນ. ຖ້າຫາກໃຊ້ຄຳວ່າຜົນລົບລະດັບໄຟຟ້າລະຫວ່າງສອງສົ້ນຂອງວົງຈອນ ໃຫ້ເຮົາເຂົ້າໃຈວ່າໂຕນີ້ໝາຍເຖິງ U ລວມ U ລວມ U ລວມໂຕນີ້ນີ້ ໃຫ້ເຮົາເຂົ້າໃຈຕື່ມອີກວ່າ ອັນນີ້ເປັນ U ມີຜົນ U ມີຜົນນະ U ມີຜົນ. ຖ້າຫາກເຂົາເຈົ້າບອກວ່າ ເຮີ້ຍ ເປັນຜົນລົບລະດັບໄຟຟ້າສູງສຸດ ຈຶ່ງເປັນ U max. ຖ້າເຂົາເຈົ້າບໍ່ບອກ ໃຫ້ເຂົ້າໃຈວ່າເປັນ U ມີຜົນນະ. ອັນນັ້ນແມ່ນຂໍ້ມູນທີ່ເຂົາເຈົ້າໃຫ້ມາ. ອາຈານຈະກຳນົດຢູ່ລຸ່ມຫັ້ນກ່ອນເດີ. ມີ L ເທົ່າກັບ 5 ສ່ວນ 4 ປີເຮນຣີ ມີ C ເທົ່າກັບ 2 ສ່ວນປີຄູນ 10 ກຳລັງລົບ 4 ຟາຣາ. ຂໍ້ມູນນີ້ເຮົາຮູ້ L ເທົ່າ 5 ສ່ວນ 4 ປີເຮນຣີ ແລ້ວກໍມີ C C ເທົ່າກັບເທົ່າໃດ? C ເທົ່າ 2 ສ່ວນປີຄູນ 10 ກຳລັງລົບ 4 ຟາຣາ 2 ສ່ວນປີຄູນ 10 ກຳລັງລົບ 4 ຟາຣາ. ຄືເຂົາເຈົ້າໃຫ້ຫົວໜ່ວຍທີ່ເປັນຫົວໜ່ວຍມາດຕະຖານຮຽບຮ້ອຍແລ້ວ. ມີ R ມີ L ມີ C ຕໍ່ລຽນກັນ ແລະ ມີກະແສໄຟຟ້າແລ່ນຜ່ານຕາມສົມຜົນ I ເທົ່າກັບ 2 ຮາກ 2 ຊິນ 100 ປີທີ ຫົວໜ່ວຍເປັນແອມແປ. ອັນນີ້ແມ່ນສົມຜົນຂອງກະແສ I I ຕາມເວລາ ກະແສໄຟຟ້າຕາມເວລາເທົ່າກັບ 2 ຮາກ 2 ຊິນ 100 ປີທີ ຫົວໜ່ວຍເປັນແອມແປ ປີທີ ຫົວໜ່ວຍເປັນແອມແປ. ຫຍັງຕໍ່? ແລະ ມີຜົນລົບລະດັບໄຟຟ້າ ມີຜົນ ອໍ ເຂົາຈະບອກວ່າມີຜົນເນາະ ມີຜົນຢູ່ລະຫວ່າງສອງສົ້ນຂອງວົງຈອນແມ່ນ U ເທົ່າກັບ 250 ໂວນ. ສະແດງວ່າອັນນີ້ແມ່ນຜົນລົບລະດັບໄຟຟ້າມີຜົນຂອງຕົວລວມ. ຜົນລົບລະດັບໄຟຟ້າມີຜົນ ເຮົາໃສ່ເປັນ U ຫ້ອຍ RMS ເນາະ ເທົ່າກັບເທົ່າໃດກໍ 220 ຫວາ 250 250 ໂວນ. ໂອເຄ ບັດນີ້ມາເບິ່ງໂຕທີ່ເຂົາເຈົ້າຊອກຫາ. ກໍໄກ່ ຄິດໄລ່ຄວາມຕ້ານໄຟຟ້າສະທ້ອນ. ໂຕນີ້ແມ່ນອີ່ຫຍັງນີ້ເບັນ? ຄວາມຕ້ານໄຟຟ້າສະທ້ອນແມ່ນຫຍັງນີ້? ກໍໄກ່ນີ້ ZL ກໍໄກ່ ຊອກຫາ ZL ຖືກຕ້ອງ ວ່າມັນເທົ່າກັບເທົ່າໃດ ແລະ ຊອກຫາຫຍັງຕື່ມ? ຄວາມຕ້ານໄຟຟ້າບັນຈຸ. ເບັນ ZC ZC ວ່າມັນເທົ່າກັບເທົ່າໃດ? ມິນຕື່ນແລ້ວບໍ່? ຕົວສຸດທ້າຍແມ່ນຫຍັງນີ້? ຄວາມຕ້ານແຝງນີ້ ມິນ ແມ່ນຫຍັງນີ້? ປູນາ ແມ່ນຫຍັງນີ້? ສັນຍາກໄດ້ຫຍັງນີ້? ຕອບເບິ່ງດູ ຍັງນອນຢູ່ບໍ່? ບໍ່ຕອບ. ສົງໄສຍັງນອນຢູ່ ບໍ່ນອນຢູ່ ມິນ. ປູນາຕອບ ປູນາຕອບວ່າ Z ລະລາ. ໂອເຄ ນັ້ນຄື Z ລະລາເນາະ Z ລະລາ. ຄວາມຕ້ານແຝງແມ່ນ Z ລະລາ ຄືຄວາມຕ້ານລວມເນາະ. ນັ້ນຄືຂໍ້ກໍໄກ່. ເຮົາເລີ່ມຊອກໄປເລີຍ ເລີ່ມຊອກໄປເລີຍ. ຊອກຫາ ZL ZL ທຳມະດາ ໂອເມກາ L ເນຍ ເຂົາຈະໃຫ້ໂອເມກາມາບໍ່ລະ? ໂອເມກາເທົ່າກັບເທົ່າໃດນີ້? ຮະ? ໃຫ້ແຕ່ L ເທົ່າກັບ 5 ສ່ວນ 4 ປີ ໂອເມກາເທົ່າກັບເທົ່າໃດ? ໃຜບອກໄດ້ນີ້? ໂອເມກາເທົ່າກັບ 100 ປີ ໂອເມກາເທົ່າກັບ 100 ປີ. ໂອເຄ ເບິ່ງຈາກສົມຜົນແມ່ນຕາ ໂອເມກາເທົ່າກັບ 100 ປີ 100 ປີຄູນໃຫ້ L ແມ່ນ 5 ສ່ວນ 4 ປີ ໄດ້ຕົວເລກງາມ ປີກັບປີຕັດກັນ 100 ຫານ 4 ເຫຼືອ 25 ແມ່ນບໍ່? ແມ່ນຕິ 100 ຫານ 4 25 ຄູນ 5 ເອົາເທົ່າໃດ? ອອກ 125 ອອກ 125 ໂອມ ສະແດງວ່າເຮົາໄດ້ ZL ເທົ່າກັບ 125 ໂອມ. ນີ້ຄືຄຳຕອບ ຕາມຄຳຕອບທີ່ອາຈານເອົາໃຫ້ນີ້ເລີຍເນາະ. ກະງ່າຍໆໃນການຊອກຫາພວກນີ້ນີ້ ZC ຄືກັນ ZC ກໍຊອກຫາໂດຍອີງໃສ່ສູດຂອງມັນເລີຍເນາະ. ໂອເມກາ C ເທົ່າກັບ 1 ສ່ວນໂອເມກາແມ່ນເທົ່າກັບ 100 ປີ ແລ້ວມາຄູນໃຫ້ C C ເທົ່າກັບ 2 ສ່ວນປີ ແລ້ວກໍມີຄູນ 10 ກຳລັງລົບ 4 ອີກ ຄູນ 10 ກຳລັງລົບ 4 ປີກັບປີຕັດ ເຫຼືອ 100 ປີຄູນ 2 ເປັນ 200 ປີ ເປັນ 200 ຂໍໂທດ ເປັນ 200 10 ກຳລັງລົບ 4 ຂຶ້ນໄປເປັນ 10 ກຳລັງ 4 10 ກຳລັງ 4 ສ່ວນໃຫ້ກັບ 1 100 ເຫຼືອ 100 ແມ່ນບໍ່? ຕຶດຕຶດ ອາຈານເຮັດຫຍັງຜິດບໍ່? ຕຶດຕຶດ 200 ເປັນ 10 ກຳລັງ 4 ແມ່ນ 10000 ຫວາ? 10000 ສ່ວນໃຫ້ 200 10000 ສ່ວນໃຫ້ 200 ຕຶດຕຶດ ເຫຼືອ 50 ເນາະ 50 ທັນບໍ່ໂຕນີ້ນະ? ທັນບໍ່? ໄລ່ທັນບໍ່? ZC ເທົ່າກັບ 50 ທັນບໍ່ຊ່ວງນີ້? ປູນາ ເບັນ ເມັນ ແມ່ນຫຍັງເມັນ? ເມັນເຮັດຫຍັງນີ້? ອ້າວ ຄືວ່າເມັນເຂົ້າລະ ແມ່ນຫວາ? ອໍ ເມື່ອກີ້ນີ້ເມັນຍັງບໍ່ໄດ້ເຂົ້າອະ? ອາຈານ ກໍໄດ້ຍິນສຽງຫຼາຍ ບໍ່ໄດ້ຍິນເນາະ. ໄດ້ແລ້ວບໍ່ບາດນີ້? ໄດ້ແລ້ວບໍ່ມິ້ນ? ເວົ້າເບິ່ງດູ. ອ້າວ ບໍ່ໄດ້ຍິນສຽງນະຫັ້ນ. ມິ້ນໄດ້ຍິນ ແຕ່ວ່າມິ້ນໄດ້ຍິນສຽງອາຈານບໍ່? ໄດ້ຍິນ. ແລ້ວເປັນຫຍັງອາຈານຄືບໍ່ໄດ້ຍິນສຽງພວກຫຼານ? ຊັດແຈວ. ໂອເຄ ຊອກຫາວິທີເບິ່ງເດີ. ໂອເຄ ອາດຈະລອງເຂົ້າອຸປະກອນອື່ນເບິ່ງ ແລ້ວບອກໃຫ້ອາຈານຮັບເດີ. ຊາລາບໍ່ເຂົ້າມາເນາະ. ໂອເຄ ຊອກຫາ ZL ZC ມັນທຳມະດາເນາະ ໄລ່ສະບາຍໆ ໄລ່ງ່າຍໆ ໃຊ້ສູດແລ້ວກໍຈົບ. ບາດນີ້ ໂຕຕໍ່ໄປທີ່ເຂົາເຈົ້າໃຫ້ຊອກຫາກໍຄືຄວາມຕ້ານແຝງ. ຄວາມຕ້ານແຝງກໍຄືຄວາມຕ້ານລວມ. ເບິ່ງດູ ເບິ່ງຂໍ້ມູນດູ ວ່າເຮົາຈະສາມາດຊອກຫາຄວາມຕ້ານລວມຈາກໃສ? ເຮົາຈະສາມາດຊອກຫາຄວາມຕ້ານລວມຈາກໃສ? ມື້ວານນີ້ອາຈານແນະນຳໃນການຊອກຫາຄວາມຕ້ານລວມ. ສູດງ່າຍດາຍທີ່ສຸດໃນການຊອກຫາຄວາມຕ້ານລວມນີ້ແມ່ນຫຍັງ? ຈາກສູດໃດ? ປູນາ ສູດໃດ? ປູນາກະເວົ້າບໍ່ໄດ້ເນາະ ມັນຕອບຍາກ. ເບັນ ສູດໃດເບັນ? ຄວາມຕ້ານລວມຕໍ່ລຽນ. ມີສອງສູດໃຫ້ເລືອກໃນການຊອກຫາຄວາມຕ້ານລວມ ກໍຄື Z ເທົ່າກັບຮາກຂັ້ນສອງຂອງ R ກຳລັງສອງ ບວກໃຫ້ Z ຫຍັງ? Z ໂອເຄ ZL ຫຼາຍກວ່າ ອັນນີ້ ZC ສ່ຳນີ້ ໂອເຄ ສະແດງວ່າເປັນບວກໃຫ້ ZL ລົບ ZC ທັງໝົດກຳລັງສອງ. ນີ້ຄືໜຶ່ງໃນສູດທີ່ສາມາດຄິດໄລ່ Z ລວມໄດ້. ແຕ່ວ່າຈາກທີ່ອາຈານເບິ່ງໂຈດຄື ຂໍ້ ຂ ໄຂ່ນີ້ ເຂົາເຈົ້າໃຫ້ຊອກ R ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າເຮົາບໍ່ມີ R ເທື່ອ ໃນຂໍ້ມູນທີ່ເຂົາເຈົ້າໃຫ້ມານີ້ ເຮົາບໍ່ມີ R ເນາະ. ນັ້ນໝາຍຄວາມວ່າເຮົາບໍ່ສາມາດຊອກຈາກສູດນີ້ໄດ້ ເນື່ອງຈາກວ່າຂໍ້ມູນເຮົາບໍ່ຄົບ. ເມື່ອບໍ່ສາມາດຊອກຈາກສູດນີ້ໄດ້ ເຮົາສາມາດຊອກຫາ Z ຈາກສູດຫຍັງ? ຊອກ Z ຈາກສູດ I ເທົ່າກັບ U ສ່ວນຄວາມຕ້ານ. ຢາກຊອກ Z ລວມ ເຮົາກໍຕ້ອງເອົາ I ລວມ U ລວມ ສ່ວນໃຫ້ຄວາມຕ້ານລວມ, ຄວາມຕ້ານລວມກໍຄື Z ນັ້ນເອງ. ຈຸດນີ້ທັນບໍ່ນີ້ ປູນາ ເບັນ ເມັນ? ແລ້ວຖອນເອົາ Z ທັນບໍ່ຈຸດນີ້? ທັນ. ອ້າຍ Z ເທົ່າກັບຫຍັງ? Z ເທົ່າກັບ U ລວມສ່ວນໃຫ້ I ລວມ. ວຽກຂອງເຮົາຄື ເຮີ້ຍ ເຮົາຕ້ອງໄປເບິ່ງວ່າ U ລວມເທົ່າກັບເທົ່າໃດ ແລະ I ລວມເທົ່າກັບເທົ່າໃດເນາະ. ຮູ້ຢູ່ຕິ U ລວມ ວ່ານີ້ຄື U ລວມນີ້ນະ, ນີ້ຄື U ລວມ 250 ນີ້ ອັນຕາ U ລວມເປັນ 250. ບັດນີ້ I ລວມເດ I ລວມ ໃນສົມຜົນເຂົາເຈົ້າໃຫ້ ໃນສົມຜົນເຂົາເຈົ້າໃຫ້ ນີ້ຄືກະແສໄຟຟ້າທີ່ແລ່ນຜ່ານວົງຈອນ. ເມື່ອນີ້ຄືກະແສໄຟຟ້າທີ່ແລ່ນຜ່ານວົງຈອນ ໃຫ້ເຮົາເຂົ້າໃຈວ່າ ນີ້ຄືກະແສໄຟຟ້າສູງສຸດ ແມ່ນຫຼືບໍ່ແມ່ນ? ອັນຕາ ແລະ ຈາກກະແສໄຟຟ້າສູງສຸດນີ້ເອງ ເຮົາສາມາດຊອກຫາ I ທີ່ເປັນ I ສະເລ່ຍໄດ້. ຄືໃນການຊອກຫາ Z ນີ້ນະ ຖ້າເຮົາເອົາຜົນລົບໄຟຟ້າສະເລ່ຍ ກໍຄືຜົນລົບໄຟຟ້າມີຜົນນີ້ນະ I ເຮົາຕ້ອງເອົາ I ມີຜົນ. ແຕ່ຖ້າຫາກວ່າເຮົາຈະເອົາຜົນລົບໄຟຟ້າສູງສຸດ I ສາມາດເອົາ I ສູງສຸດໄດ້. ນັ້ນຄືວິທີການນຳໃຊ້ສູດ. ຢ່າໄປປົນກັນ. ຢ່າເອົາ U ມີຜົນມາສ່ວນໃຫ້ I ສູງສຸດ ບໍ່ຖືກ, ມັນບໍ່ສອດຄ່ອງກັນ. U ມີຜົນຕ້ອງສ່ວນໃຫ້ I ມີຜົນ, U ສູງສຸດຈຶ່ງສາມາດສ່ວນໃຫ້ I ສູງສຸດໄດ້ເດີ. ໄດ້ບໍ່ນີ້? ອາຈານຊອກຫາ I ມີຜົນຈາກນີ້ I ມີຜົນຈາກນີ້ I ມີຜົນເທົ່າກັບ I max ສ່ວນຮາກ 2 ນີ້ທັນບໍ່? ທັນບໍ່? I max ແມ່ນ 2 ຮາກ 2 ທັນບໍ່ ປູນາ ມິນ ເບັນ? ສະແດງວ່າ I ມີຜົນຂອງເຮົາແມ່ນ 2 ແອມແປຊື່ໆເດີ 2 ແອມແປຊື່ໆ. ສະນັ້ນເຮົາຈະໄດ້ Z ຢູ່ຈຸດນີ້ວ່າ Z ເທົ່າກັບ 250 ສ່ວນໃຫ້ 2 ອອກຢູ່ 125 ໂອມ. ນີ້ຄືສູດຄິດໄລ່ ບໍ່ແມ່ນສູດຄິດໄລ່ ນີ້ຄືຄ່າຂອງຄວາມຕ້ານແຝງເນາະ. ໄດ້ໄປ ໄດ້ ເບິ່ງໃຫ້ເປັນ ຄືມື້ວານນີ້ ບົດເລກຕົວຢ່າງມື້ວານນີ້ ໃນການຊອກຫາ Z ລະແມ່ນຊອກຫາຈາກສູດຂອງມັນເນາະ. ຄືກໍລະນີໃນຂໍ້ນີ້ນີ້ ເຮີ້ຍ ສູດມັນບໍ່ມີ R ບໍ່ມີຄວາມຕ້ານ. ເຮົາຕ້ອງເຂົ້າໃຈວ່ານອກຈາກສູດນີ້ແລ້ວ ຍັງມີສູດອື່ນອີກ ແລະ ສູດທີ່ເຮົາຄວນຄິດເຫັນກໍຄືອາຈານເວົ້ານະ ເປັນສູດທີ່ໄດ້ຈາກກົດເກນຂອງທ່ານໂອມຫັ້ນ ມາຜັນປ່ຽນ ມາຜັນປ່ຽນ ເຫັນບໍ່? ນີ້ຄືຂໍ້ ກ ໄກ່ ແລ້ວໄປເນາະ. ໄດ້ບໍ່ນີ້? ບັດນີ້ຂໍ້ ຂ ໄຂ່ ບັດນີ້ນະ ຂໍ້ ຂ ໄຂ່ ຈົ່ງຄິດໄລ່ຄວາມຕ້ານຂອງເຄື່ອງຕ້ານ. ຄິດໄລ່ຄວາມຕ້ານຂອງເຄື່ອງຕ້ານ ກໍຄືຊອກຫາ R ຂໍ້ ຂ ໄຂ່ຫັ້ນນະ. ຂໍ້ ຂ ໄຂ່ ຊອກ R ຊອກ R ວ່າ R ເທົ່າໃດ. ເບິ່ງຂໍ້ມູນ ແລ້ວເບິ່ງວ່າ ເຮີ້ຍ ຈະໃຊ້ສູດໃດດີໃນການຊອກຫາ R? ລອງຄິດເບິ່ງດູ ລອງຊ່ວຍກັນຄິດເບິ່ງດູ. ໃຊ້ສູດໃດດີໃນການຊອກຫາ R? ມິນຍັງວ່າບໍ່ໄດ້ແມ່ນບໍ່ນີ້? ສູດລວມເລີຍໂຕມີຮາກ. ໂອເຄ ຖືກຕ້ອງ. ສູດລວມເລີຍໂຕມີຮາກ ສາມາດຊອກຫາ R ໄດ້ນະ. ຖືກຕ້ອງ. ສູດນັ້ນຄືສູດ ຮູ້ສຶກວ່າມີສູດດຽວໃນການຊອກຫາ R ໄດ້ ໃນກໍລະນີທີ່ຂໍ້ມູນມີສ່ຳນີ້ ໂຈດແບບນີ້ເນາະ. ໂອເຄ ສະນັ້ນຈະຊອກຫາ R ຈາກສູດລວມເລີຍ ຈາກ Z ເທົ່າຮາກຂັ້ນ 2 ຂອງ R ກຳລັງ 2 ບວກໃຫ້ ZL ລົບ ZC. ອາຈານໃສ່ຖືກແລ້ວບໍ່ນີ້? LL ລົບ C ນີ້ ຖືກແລ້ວເນາະ. ໂອເຄ ຫຼັງຈາກນັ້ນເຮົາຖອນເອົາ R ຢູ່ໃນຮາກຫັ້ນ ເຊິ່ງມັນມີເທັກນິກຢູ່ໜ້ອຍໜຶ່ງ ສູດນີ້ນະ. ຄັນຫາກເຮົາຈະຖອນເອົາ R ຈາກຕົວນີ້ເລີຍ ມັນຄ່ອນຂ້າງທີ່ຈະຖອນຍາກເນາະ. ເພາະສະນັ້ນແລ້ວ ເຮົາຈະຜັນປ່ຽນຈາກຕົວນີ້ມາໃຫ້ເປັນແບບນີ້ເອົາ ໃຫ້ເປັນແບບນີ້ເອົາ ເຮັດໃຫ້ເປັນ Z ກຳລັງ 2 ເອົາ. ຄັນ Z ກຳລັງ 2 ຈະເປັນຫຍັງ? ຕົວນີ້ຈະເປັນ R ກຳລັງ 2 ບວກໃຫ້ ZL ລົບ ZC. ມີຄົນເຂົ້າມາບໍ່ຫັ້ນ? ແມ່ນຕໍ່ ຄືມັນຈະໄດ້ຈັ່ງຊີ້. ທັນບໍ່ຕົວນີ້? ເອີຍ ຈາກສູດທີ່ເຮົາມີ ປ່ຽນມາເປັນຈັ່ງຊີ້ ເພື່ອໃຫ້ມັນຖອນເອົາ R ໄດ້ງ່າຍ. ປ່ຽນມາເປັນຕົວນີ້ນະ. ທັນບໍ່? ໄດ້ເນາະຕົວນີ້ເນາະ. ໄດ້ບໍ່ຕົວນີ້ນະ? ເຮົາຄູນກຳລັງສອງເຂົ້າທັງສອງຟາກ ເພື່ອທີ່ຈະກຳຈັດຮາກອອກ. ໂອເຄ ເມື່ອມັນເປັນຈັ່ງຊີ້ແລ້ວ ເຮົາກໍສາມາດຖອນເອົາ R ໄດ້ງ່າຍ ໄດ້ ສາມາດຖອນເອົາ R ໄດ້ເລີຍ. ເຊິ່ງ R ເທົ່າກັບຫຍັງ? R ກຳລັງສອງຈະເທົ່າກັບ Z ກຳລັງສອງລົບໃຫ້ ZL ລົບ ZC ທັງໝົດກຳລັງສອງ ແມ່ນບໍ່? ໄດ້ ນີ້ນະ ໄດ້ R ກຳລັງສອງເທົ່າກັບ Z ກຳລັງສອງ Z ກຳລັງສອງກໍຄື 125 ທັງເບິດກຳລັງສອງ ແລະ ມາລົບໃຫ້ກັບ ZL ລົບໃຫ້ ZC ກຳລັງສອງ. ZL ແມ່ນເທົ່າໃດ? ZL ແມ່ນ 125 ລົບໃຫ້ 50 125 ລົບ 50 ອອກເທົ່າໃດ? ອອກ 75 ບໍ່? ແມ່ນບໍ່? ເທົ່າກັບ 125 ທັງໝົດກຳລັງສອງ ແລ້ວມາລົບໃຫ້ 75 ກຳລັງສອງຕິ ລົບ R ລົບ 7 75 ກຳລັງສອງ. ເລກຈັ່ງຊີ້ນີ້ໄລ່ຈັ່ງໃດໃຫ້ມັນງ່າຍນີ້? ໄລ່ຈັ່ງໃດໃຫ້ມັນງ່າຍ? ມີວິທີບໍ່? ເຮົາຊິແປງເລກຈັ່ງໃດໃຫ້ມັນໄລ່ງ່າຍ? ຄັນຫາກວ່າເຮົາບໍ່ແປງເລກນີ້ ຕ້ອງໄດ້ເອົາ 75 ຂຶ້ນກຳລັງສອງ ແລ້ວເອົາ 125 ຂຶ້ນກຳລັງສອງ ແລ້ວຈຶ່ງມາລົບກັນ ແລ້ວຈຶ່ງຖອນຮາກອີກ. ຮູ້ສຶກວ່າມັນຍາກເວີຍ ໄລ່ຈັ່ງຊັ້ນ. ມີທາງອື່ນບໍ່ເຈນນີ້? ຄຳຕອບມັນອອກເທົ່າໃດ? ອອກເລກງາມຢູ່ຫວາ? ຄຳຕອບອອກ 100 ເດີ 100 ສະແດງວ່າເລກງາມ 100 ສະແດງວ່າເລກງາມ. 5625. ໜ້າຈະມີວິທີແຫຼະ ແຕ່ຕົວນີ້ຄິດຍັງບໍ່ອອກ. ຕົວນີ້ນີ້ອອກຢູ່ ໂອ້ຍ ເວລາຊິເບິດລະນີ້. ເພາະວ່າຕົວນີ້ແມ່ນຕົວຟຣີ. ຕົວນີ້ນີ້ຄູນກັນອອກຢູ່ 15,625. 75 ກຳລັງສອງຈະອອກຢູ່ 5,625. ສະນັ້ນ R ກຳລັງສອງເທົ່າກັບເຫຼືອ 10,000 ໄດ້ ເຫຼືອ 10,000. ສະນັ້ນ R ກຳລັງສອງຈະອອກຢູ່ 100 ໂອມ. ຄິດເບິ່ງເດີ ໄລ່ຈັ່ງໃດໃຫ້ມັນງ່າຍຢູ່ໃນສ່ວນນີ້. ນີ້ຄືວິທີຊອກຫາ R ນະ ວິທີຊອກຫາ R. ເຮົາບໍ່ຄວນໃຊ້ສູດໃນຮູບຮ່າງນີ້ ເຮົາຄວນໃຊ້ສູດໃນຮູບຮ່າງຕົວລຸ່ມນີ້ ຖອນເອົາ R ຈຶ່ງງ່າຍນະ. ໂອເຄ ນັ້ນແມ່ນຂໍ້ ຂ ໄຂ່ ຂໍ້ ຂ ໄຂ່ ຍັງອີກ 9 ນາທີຊິແລ້ວບໍ່ນີ້ ເບິ່ງເດີ. ຂໍ້ ຄ ຄວາຍ ຈົ່ງຄິດໄລ່ລະດັບບ່ຽງຟ້າລະຫວ່າງຜົນລົບລະດັບໄຟຟ້າລວມ ແລະ ຄວາມເຂັ້ມກະແສໄຟຟ້າ. ເນີ້ຍ ຊອກຫາລະດັບບ່ຽງຟ້າລະຫວ່າງຜົນລົບລະດັບໄຟຟ້າລວມ ແລະ ຄວາມເຂັ້ມກະແສໄຟຟ້າ. ມື້ວານນີ້ໃນການຊອກຫາລະດັບບ່ຽງຟ້າຫັ້ນ ໃຊ້ເວລາດົນເຕີບ ເນື່ອງຈາກວ່າອາຈານພະຍາຍາມທີ່ຈະໃຫ້ເຮົາເຫັນວ່າ ເຮີ້ຍ ສູດໃນການຄິດໄລ່ລະດັບບ່ຽງຟ້າມາຈາກໃສ ມີສູດແບບໃດແດ່ເນາະ. ແຕ່ວ່າມື້ນີ້ຫັ້ນຈະບໍ່ໄດ້ເຮັດລະອຽດຂະໜາດນັ້ນ. ຄືໃນການຄິດໄລ່ລະດັບບ່ຽງຟ້າ ຄືອາຈານເວົ້າເມື່ອກີ້ນີ້ວ່າ ໃນການຄິດໄລ່ລະດັບບ່ຽງຟ້ານີ້ນະ ຖ້າຫາກເຮົາຈື່ສູດ ເຮົາກໍສາມາດຈັບສູດມາໄດ້ເລີຍ. ເວັ້ນເສຍວ່າເຮົາບໍ່ຈື່ສູດ ເຮົາຈຳເປັນຕ້ອງໄດ້ແຕ້ມແຜນວາດເຟສເຊີເນາະ. ຈະລອງແຕ້ມແຜນວາດເຟສເຊີອີກບໍ່? ແບບໄວໆບໍ່? ແຕ້ມບໍ່? ແຕ້ມ. ແຕ້ມເນາະ ໂອເຄ ແຕ້ມ. ຂໍ້ ຄ ຄວາຍ ຄ ຄວາຍນີ້ຊອກລະດັບບ່ຽງຟ້າ. ລະດັບບ່ຽງຟ້າໝາຍເຖິງຕົວຟີນີ້ເນາະ. ລະດັບບ່ຽງຟ້າໝາຍເຖິງມຸມປະກອບລະຫວ່າງ I ກັບ U ເນາະ. ໂອເຄ ແຕ້ມແຜນວາດເຟສເຊີ. ໃນການແຕ້ມແຜນວາດເຟສເຊີ ອາຈານຈະແຕ້ມແບບໄວໆເດີ. ດຽວນີ້ນີ້ວົງຈອນດັ່ງກ່າວເປັນວົງຈອນຕໍ່ລຽນ. ວົງຈອນຕໍ່ລຽນໃຫ້ແຕ້ມ I ກ່ອນ, ແຕ້ມເວັກເຕີ I ກ່ອນ, ໂດຍທີ່ເວັກເຕີ I ຕ້ອງແຕ້ມຕອນລົງນອນ. ຫຼັງຈາກທີ່ເຮົາແຕ້ມເວັກເຕີ I ປຶບ ໃຫ້ເຮົາແຕ້ມເວັກເຕີ U ແລະ ເຮົາຕ້ອງແຕ້ມເທື່ອລະໜ້ອຍ. ມີ UR UL UC ນີ້ຄື UR ແມ່ນຕາ? UL ຢູ່ໃສ? UL UL ຢູ່ໃສ? ໄອ້ ເບິ່ງຈາກ sea view ກໍໄດ້ຄັນບໍ່ຈື່, ແຕ່ອາຈານນີ້ຈື່ແລ້ວນີ້. ເບິ່ງຈາກ sea view ຄັນບໍ່ຈື່. ຊີວິວ. ທັນບໍ່ນີ້ປູນາ? ເມັ້ນ ເບັນ ເບິ່ງຈາກຊີວິວ ແລ້ວເຮົາກໍເບິ່ງວ່າ ເຮີ້ຍ ກໍລະນີທີ່ເປັນກໍສາຍ ກໍຄືເປັນ L ນີ້ ແມ່ນຫຍັງໄວກວ່ານີ້? ແມ່ນຫຍັງໄວກວ່າ? ແມ່ນຫຍັງໄວກວ່າ? U ໄວກວ່າແມ່ນບໍ່? ສະແດງວ່າຫຍັງ? ສະແດງວ່າ UL ນີ້ U ຂອງ L ນີ້ໄວກວ່າ I. ດຽວນີ້ I ຢູ່ນີ້ ລວມກັນຢູ່ນີ້ ມີ I ລວມ IR IL IC ຢູ່ນີ້ເນາະ. ໂອເຄ ບາດນີ້ໄດ້ບໍ່ນີ້ ອາຈານແຕ້ມນີ້? ນີ້ UL ນີ້ຢູ່ນີ້ ນີ້ UL ນີ້ UL ນີ້ຢູ່ນີ້ ນີ້ UL. ບາດນີ້ UC ກະ ອ້າວ UC ກະຢູ່ຕາມຫຼັງ ຢູ່ຕາມຫຼັງ I ເນາະ I ໄປກ່ອນນະ ສະແດງວ່າ UC ຢູ່ໃສ? UC ຢູ່ລຸ່ມ ນີ້ UC ຢູ່ລຸ່ມ ນີ້ຄື UC ນີ້ ແມ່ນບໍ່? ນີ້ຄື UC ນີ້ນະ. ແຕ່ວ່າໃນການແຕ້ມຫັ້ນ ຄືອາຈານໄດ້ບອກເມື່ອວານນີ້ ໃນການແຕ້ມ ອັນນີ້ UL ເນາະ ນີ້ UC ໃນການແຕ້ມລະແມ່ນເວັກເຕີ UL UC ຕ້ອງໄດ້ເບິ່ງຂະໜາດຂອງ U ວ່າໂຕໃດຫຼາຍກວ່າໃຫ້ແຕ້ມເວັກເຕີໃຫ້ຍາວກວ່າເນາະ ໂຕໃດຫຼາຍກວ່າໃຫ້ແຕ້ມເວັກເຕີໃຫ້ຍາວກວ່າ. ແຕ່ວ່າໃນນີ້ນີ້ເຮົາຍັງບໍ່ມີ U ເນາະ ຍັງບໍ່ມີ U ໃຫ້ເບິ່ງເວີຍ. ເມື່ອຍັງບໍ່ມີ U ໃຫ້ເບິ່ງ ເຮົາກະ ໂອ້ ຊິແຕ້ມຂະໜາດມັນຈັ່ງໃດລະ ໃຫ້ມັນເໝາະສົມນີ້ນະ ໄລ່ເອົາ ໄລ່ເອົາເດີ ລອງໄລ່ເບິ່ງເດີ ລອງໄລ່ເອົານີ້. ໂຈດບໍ່ບອກກະຢ່າ ແຕ່ເຮົາຈຳເປັນຕ້ອງໄດ້ໃຊ້ຂໍ້ມູນນີ້ເດ້. UL ເທົ່າກັບເທົ່າໃດລະ? UL ເທົ່າກັບ I ຄູນໃຫ້ ZL ນີ້ນະ ເຮົາໄລ່ເອົາເນາະ. I ເທົ່າກັບເທົ່າໃດ? I ແມ່ນ 2 ZL ແມ່ນເທົ່າໃດ? 125 250 ແມ່ນບໍ່? 250 ໂວນນີ້ນະ. ບາດນີ້ UC UC ກໍເທົ່າກັບ I ຄູນໃຫ້ ZC ຄືກັນ I ແມ່ນ 2 ZC ແມ່ນ 50 ເທົ່າກັບ 100 ໂວນ. ໂອເຄ ຂໍ້ມູນສ່ຳນີ້ພໍນີ້ ເຫັນບໍ່ ເບັນ? ຫຼາຍ ຂໍ້ມູນສ່ຳນີ້ພໍ ສະແດງວ່າຫຍັງ? ສະແດງວ່າ UL ຫຼາຍກວ່າ UC. ເພາະສະນັ້ນ ເວລາທີ່ເຮົາແຕ້ມແຜນວັດເຟສເຊີ ໃຫ້ມັນເໝາະສົມໜ້ອຍໜຶ່ງ UL ຫຼາຍກວ່າ UC ເຮັດຈັ່ງໃດກໍໄດ້ ອາດຈະເຮັດໃຫ້ UC ສັ້ນກວ່າ UL ກໍໄດ້ UC ສັ້ນກວ່າ UL UC ປະມານນີ້ UC ປະມານນີ້ ນີ້ UC ປະມານນີ້. ເຂົ້າໃຈແນວຄວາມຄິດບໍ່ນີ້? ບາດນີ້ເຮົາກໍຕ້ອງລວມເວັກເຕີ U ນີ້ເຂົ້າກັນ ລວມເວັກເຕີ U ເຂົ້າກັນ ໂດຍການລວມເວັກເຕີທີ່ຢູ່ໃນລວງດຽວກັນເຂົ້າກັນກ່ອນ. L ກັບ C ນີ້ L ກັບ C ນີ້ລວມກັນ ລວມກັນກໍຄືເອົາມາລົບກັນແຫຼະ ເພາະວ່າ UL ກັບ UC ມັນປີ້ນທິດກັນ. ເມື່ອລົບກັນ ເຮົາຈະໄດ້ເປັນຕົວລວມ ແລະ ຕົວລວມຈະມີທິດຊີ້ໄປໃນທິດດຽວກັບໂຕທີ່ມີຂະໜາດທີ່ຫຼາຍກວ່າ. ໄດ້ບໍ່ນີ້? ນີ້ຄືຜົນລວມຂອງ U L ກັບ C ໄດ້ບໍ່ນີ້? ທັນບໍ່? ມາຮອດນີ້ທັນບໍ່? ເບັນ ມິນ ປູນາ ທັນ ເຈນນີ້ ທັນເນາະ? ມິນ ເຈນນີ້ ເຈນນີ້ຕື່ນແລ້ວບໍ່ອີ່ຫຼ້າ? ໃສລະ? ແລ້ວ ອັນນະ ປູນາເດ ປູນາເດ ໄດ້ບໍ່ນີ້? ແຕ້ມແຜ່ນວາດນີ້ ສຳຄັນໃດ໋ ແຜ່ນວາດນີ້ນະ. ຍັງເຫຼືອອີກ 3 ນາທີ. ອ້າວ ເລັ່ງ. ບາດນີ້ລວມນີ້ຍັງບໍ່ແລ້ວເດ້ນີ້ ເຮົາຕ້ອງມາລວມໂຕນີ້ເຂົ້າກັບໂຕນີ້ກ່ອນ ເພາະວ່າເຮົາຕ້ອງລວມທັງສາມເວັກເຕີ U ເຂົ້າກັນ. ດຽວນີ້ເຮົາຫາກໍລວມ UL ກັບ UC ເຂົ້າກັນ ເຮົາຍັງບໍ່ໄດ້ລວມເຂົ້າກັນກັບ UR ເທື່ອເນາະ. ເພາະສະນັ້ນເຮົາຕ້ອງລວມທັງສາມເວັກເຕີເຂົ້າກັນ ໂດຍການຫຍັງ? ຕໍ່ໄປຂີດຕອກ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  ເສັ້ນທີ່ເຮົາຂີດຕ້ອງໃຫ້ຂະໜານກັບໂຕນີ້ ຂີດຕອກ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  ໄດ້ ນີ້ນະ. ສະແດງວ່າ U ລວມຈະເປັນຈັ່ງຊີ້ ນີ້ຄື U ລວມ. ໄດ້ບໍ່ນີ້? ບໍ່ໄດ້. ໂອເຄ ເອົາສີແດງນີ້ແຫຼະ. ນີ້ຄື U ລວມນີ້ ນີ້ຄື U ລວມ ນີ້ U ລວມນີ້ U ລວມນະ. ເມື່ອໂຕນີ້ເປັນ U ລວມ ເມື່ອໝໍນີ້ເປັນ U ລວມ ໝໍນີ້ເປັນ I ສະແດງວ່າມຸມບ່ຽງເຟດ ໝາຍເຖິງໝໍນີ້ ມຸມບ່ຽງເຟດ ໝາຍເຖິງມຸມຕົວນີ້ ໄດ້ ນີ້ຄືມຸມບ່ຽງເຟດ ນີ້ຄືມຸມບ່ຽງເຟດ ແລະ ເຮົາກໍຕ້ອງໄດ້ຊອກຫາມຸມນີ້ນີ້ແຫຼະ. ເຊິ່ງໃນການຊອກຫາມຸມນີ້ນີ້ ແມ່ນເຮົາຕ້ອງໄດ້ເບິ່ງເອົາຮູບສາມແຈຕົວນີ້ ອັນຕາ ເບິ່ງເອົາຮູບສາມແຈຕົວນີ້ ໄດ້ ເບິ່ງຮູບສາມແຈຕົວນີ້. ເຊິ່ງຮູບສາມແຈຕົວນີ້ມີຂ້າງຕົວໃດແດ່? ມີຂ້າງຫຍັງແດ່? ຂ້າງຕົວນີ້ນີ້ ເຮົາເອີ້ນວ່າຂ້າງຂອງ U ລວມ, ຂ້າງຂອງຕົວນີ້ນີ້ ຂ້າງຕິດແປະນີ້ນະ ຂ້າງລຸ່ມນີ້ນະ ເອີ້ນວ່າ UR ອັນຕາ ຂ້າງເບື້ອງນີ້ ເບື້ອງນີ້ເອີ້ນວ່າ UL ລົບ UC. ນີ້ຄືບັນດາຂ້າງຂອງຮູບສາມແຈ ໄດ້ບໍ່? ໄດ້ບໍ່? ທັນບໍ່ຈຸດນີ້? ທັນບໍ່ຈຸດນີ້? ໄປຂຽນສູດໄດ້ບໍ່ນີ້? ຮະ ມິນ ເບັນ ເຈນນີ ປູນາ ອັນທີໜຶ່ງ ການແຕ້ມແຜ່ນວາດເຟສເຊີນີ້ທັນແລ້ວນີ້ ການວາງຂ້າງມັນນີ້ນະ ການວາງຂ້າງ ຄວາມຈິງແລ້ວຂຽນສ່ຳນີ້ກໍຮູ້ແລ້ວແຫຼະວ່ານີ້ຄືຂ້າງຂອງ U ລວມ ແຕ່ວ່າອາຈານຢາກໃຫ້ມັນຄືກັນກັບວິຊາເລກທີ່ເຮົາເຄີຍຮຽນຫັ້ນນະ ຂ້າງຕ້ອງມາໃສ່ທາງກາງນີ້ນະ ມັນຈຶ່ງເບິ່ງງ່າຍນະ A B C ນະ. ກໍເລີຍວ່າຈັບ U ລວມມານີ້ UR ຖອຍມານີ້ໜ້ອຍໜຶ່ງ UL ກັບ UC ກໍຮູ້ຕິວ່າເປັນຫຍັງຂ້າງນີ້ຈຶ່ງເປັນ UL UC ເນື່ອງຈາກວ່າມັນເທົ່າກັບຂ້າງນີ້ເນາະ. ທັນຕໍ່ ມື້ວານນີ້ ໄດ້ຍັງອີກ 1 ນາທີ ເຮົາອາດຈະຕ້ອງໄດ້ອອກຈາກນີ້ກ່ອນ ແລ້ວເຂົ້າໃໝ່. ຄົບ ໄດ້ບໍ່ລະເນາະ? ໄດ້ບໍ່ລະເນາະ? ໄດ້ບໍ່ນີ້? ໄດ້ບໍ່ນີ້? ຮູບສາມແຈທີ່ເຮົາພິຈາລະນາເພື່ອຈະຂຽນສູດນີ້ໄດ້ບໍ່ນີ້? ແປວ່າຫຍັງນີ້? ໂອເຄ ບັດນີ້ຂຽນສູດໄດ້ບໍ່ນີ້? ຢາກຊອກຫາມຸມນີ້ ເອີຍ ສົມມຸດເຮົາໃຊ້ຊິນຂອງມຸມດັ່ງກ່າວນະ ຄັນຊິນຕ້ອງຂ້າງຫຍັງ? ຊິນຕ້ອງກົງໜ້າສ່ວນກົງສາກ. ກົງໜ້າແມ່ນຕົວໃດລະ? ກົງໜ້າແມ່ນ UL ລົບ UC ໄອ້ສ່ວນໃຫ້ກົງສາກແມ່ນ U ລວມ ນີ້ນະ ສາມາດຊອກໄດ້. UL ເທົ່າກັບເທົ່າໃດລະ? ເຮົາໄລ່ມາເມື່ອກີ້ນີ້ ໄດ້ ໄລ່ມາຊ້ຳພັດໄດ້ໃຊ້ຊ້ຳນະ ໄດ້ໃຊ້ຊ້ຳນະ. UL ເທົ່າກັບເທົ່າໃດ? UL ແມ່ນ 250 UC ແມ່ນ 100 ໄອ້ ລອງໄລ່ເບິ່ງເລີຍນີ້ 250 ລົບ 100 ແລ້ວມາສ່ວນໃຫ້ U ລວມ U ລວມເທົ່າກັບເທົ່າໃດ? U ລວມຢູ່ໃສ? U ລວມ U ລວມເຮົາໄດ້ໄລ່ແລ້ວຫວາ? ບໍ່ໄດ້ໄລ່ ແຕ່ໂຈດໃຫ້ມາເລີຍເນາະ. U ລວມແມ່ນ 250 U ລວມແມ່ນ 250 ເທົ່າກັບເທົ່າໃດ? 150 ສ່ວນ 250 ເຮົາຈະໄດ້ຊິນມຸມຟີເທົ່າກັບ ໜຶ່ງສ່ວນ ອອກຢູ່ 0.6 ແນ່ ອອກຢູ່ 0.6 ເລກນີ້ເປັນເລກພິເສດອີກເລີຍເນຍ ອອກ 0.6 ນີ້ ເລກນີ້ເປັນເລກພິເສດອີກເນຍ 0.6 ນີ້ນະ ປ່ຽນໃຫ້ເປັນເລກສ່ວນ ອອກຢູ່ເທົ່າກັບ 3 ສ່ວນ 5 ນີ້ນະເນາະ. ສະແດງວ່າຫຍັງ? ສະແດງວ່າເຮົາໄດ້ຊິນມຸມຟີເທົ່າກັບ 3 ສ່ວນ 5. ຫຼັງຈາກນັ້ນເຮົາຈຶ່ງໄປປ່ຽນວ່າ ເຮີ້ຍ 3 ສ່ວນ 5 ນະ ເທົ່າກັບຊິນຫຍັງຊີ້ນະ? ເທົ່າກັບຊິນຫຍັງ 3 ສ່ວນ 5? ຊິນຫຍັງ? ຊິນ 37 ອົງສາ. ອ້າຍ ຊິນ 37 ອົງສາ ສະແດງວ່າເຮົາສາມາດຂຽນແບບນີ້ໄດ້ ເປັນຊິນ 37 ອົງສາເນາະ. ແລະ ມັນຈະເທົ່າກັນໄດ້ກໍຕໍ່ເມື່ອຫຍັງ? ກໍຕໍ່ເມື່ອຟີຫັ້ນເທົ່າກັບ 37 ອົງສາ. ນີ້ຄືມຸມບ່ຽງເຟດ ມຸມບ່ຽງເຟດແມ່ນເທົ່າກັບ 37 ອົງສາ ຖ້າໄລ່ເປັນອົງສາໄດ໋. ແຕ່ຖ້າຫາກຈະໄລ່ເປັນລາດຽງ ກະເທົ່າກັບຫຍັງ? 37 ຄູນໃຫ້ປີສ່ວນ 180 80 ລາດຽງ ນີ້ນະ. ນີ້ຄືມຸມບ່ຽງເຟດທີ່ຊອກຈາກການໃຊ້ສູດຊິນ. ທັນບໍ່ນີ້? ສ່ວນນີ້ທັນບໍ່? ມີຫຍັງຖາມບໍ່ຈຸດນີ້ນະ? ມິນ ປູນາ ເບັນ ເຈນນີ. ເຮົາໄດ້ແຕ້ມແຜ່ນວາດເຟສເຊີເນາະ ເຫັນແຜ່ນວາດເຟສເຊີປຶບ ໂອເຄ ເຮົາສາມາດຂຽນສູດໄດ້ໂດຍການ ອາໄສຄວາມຮູ້ກ່ຽວກັບຮູບສາມແຈ ການພົວພັນລະຫວ່າງຂ້າງ ແລະ ມຸມຮູບສາມແຈນະ. ນອກຈາກຊອກຫາມຸມຟີຈາກສູດຂອງຊິນແລ້ວ ເຮົາຍັງສາມາດຊອກຈາກໂກດໄດ້ອີກນີ້ນະ ໂກດມຸມຟີ ໂກດຟີ ໂກດຟີເທົ່າກັບຫຍັງ? ໂກດຟີເທົ່າກັບຕິດແປະ ຕິດແປະແມ່ນ UR UR ສ່ວນໃຫ້ກົງສາກ ກົງສາກແມ່ນ U U ລວມ UR ເທົ່າກັບເທົ່າໃດ? UR ໄດ້ໄລ່ບໍ່ UR? ໂອ້ UR ບໍ່ໄດ້ໄລ່ເນາະ UR ບໍ່ໄດ້ໄລ່ໄວ້ ໂອເຄ ລອງໄລ່ UR ນີ້ ໄດ້ UR ເທົ່າກັບ I ຄູນໃຫ້ R ນີ້ນະ I ເທົ່າກັບ 2 R ເທົ່າກັບ 100 ສະແດງວ່າ UR ເທົ່າກັບ 200 UR ແມ່ນ 200 U ລວມແມ່ນ 250 ໄດ້ ອອກເທົ່າໃດລະ? 200 ຫານ 250 ອອກຢູ່ 0.8 0.8 ແລ້ວໂກດຟີຂອງເຮົາອອກ 0.8 ປ່ຽນໃຫ້ເປັນເລກສ່ວນ ຈະອອກມາເປັນເລກພິເສດ 0.8 ເທົ່າ 4 ສ່ວນ 5 ສະແດງວ່າໂກດຟີຂອງເຮົາເທົ່າກັບ 4 ສ່ວນ 5 ຈື່ບໍ່? 4 ສ່ວນ 5 ເທົ່າກັບໂກດອີ່ຫຍັງ? ໂກດຫຍັງ? 4 ສ່ວນ 5 ໂກດ 37 ນີ້ເປັນຕົວເລກພິເສດ ໂກດ 37 ໂກດ 53 ຊິນ 37 ຊິນ 53 ເຮົາຕ້ອງໃຫ້ມັນຄຸ້ນໆຫູຄຸ້ນໆຕາໄວ້ ເພື່ອທີ່ຈະໄລ່ເລກງ່າຍ ເພາະມັນມັກມີພວກນີ້ນະ ເລກພວກນີ້ນະ ຈຶ່ງເອີ້ນວ່າເລກພິເສດນີ້ນະ. ສະແດງວ່າຫຍັງ? ສະແດງວ່າໂກດຟີເທົ່າກັບໂກດ 37 ຈະໄດ້ຟີເທົ່າກັບ 37 ອົງສາ ຊີ້ນະ ນະ. ຫຼື ຖ້າຫາກບໍ່ຢາກໄລ່ ຖ້າຫາກບໍ່ຢາກໄລ່ໂດຍການໃຊ້ U ສ່ວນ U ເຮົາກໍໃຊ້ຫຍັງ? ໂກດຟີນະ UR ສ່ວນ U ລວມ ປ່ຽນ UR ເປັນ I ຄູນ R U ລວມກໍຕ້ອງ I ລວມຄູນໃຫ້ Z ລວມ I ຕ້ອງທໍ່ກັນ ສະແດງວ່າຫຍັງ? ສະແດງວ່າໂກດຟີເທົ່າກັບ R ສ່ວນ Z ກໍໄດ້ອີກນີ້ນະ. ຄັນຫາກເຮົາບໍ່ຢາກໄລ່ U ໃດ໋ ເມື່ອກີ້ນີ້ເຮົາບໍ່ມີ UR ຕາ ຖ້າຫາກເຮົາບໍ່ຢາກໄລ່ UR ເຮົາປ່ຽນຮູບຂອງມັນໃຫ້ຢູ່ໃນຮູບທີ່ເຮົາມີຂໍ້ມູນນີ້ນະ. R ເທົ່າກັບເທົ່າໃດ? R ເທົ່າກັບ 100 Z ເທົ່າກັບເທົ່າໃດ? Z ເທົ່າກັບເທົ່າໃດ? R ເທົ່າກັບ 100 Z ເທົ່າ ດຶງໆ ຢູ່ໃສ? Z ເທົ່າ 125 Z ເທົ່າກັບ 125 ເຮົາໄລ່ມາແລ້ວນະ 125 ອັນດຽວກັນຕໍ່ ໄດ້ ຄືກັນນີ້ກັບຕົວເທິງນີ້ ນັ້ນເຕ້. ອັນນີ້ແມ່ນວິທີ ໄດ້ແລ້ວເດ້ ມຸມເຟດ ມຸມບ່ຽງເຟດ ໄດ້ບໍ່ນີ້? ອັນທີໜຶ່ງ ການແຕ້ມແຜນວາດ, ອັນທີສອງ ການຂຽນສູດເພື່ອຊອກຫາຄ່າຂອງມຸມ. ແຕ່ລະຄົນໄດ້ບໍ່? ໄດ້. ໂອເຄ ໂອເຄ ໄດ້. ນີ້ແຫຼະ ອາຈານຈຶ່ງບອກວ່າ ອາຈານຢາກເພີ່ມໜຶ່ງຕົວຢ່າງ ເພື່ອທີ່ຈະໃຫ້ເຮົາມີຄວາມເຂົ້າໃຈແບບເລິກເຊິ່ງຂຶ້ນຕື່ມນະ. ໃຜສົ່ງລົງມານີ້ ໂອເຄ ປູນາໄດ້ນະ. ບັດນີ້ ຂໍ້ຫຍັງ? ຂໍ້ງໍງົວນີ້ ຈົ່ງຂຽນສົມຜົນຜົນລົບລະດັບໄຟຟ້າທັນທີລະຫວ່າງສອງສ່ວນຂອງວົງຈອນ. ກໍຄືເຂົາເຈົ້າໃຫ້ເຮົາຂຽນສົມຜົນຜົນລົບລະດັບໄຟຟ້າທັນທີຂອງວົງຈອນເປັນສົມຜົນລວມ ເປັນສົມຜົນຂອງຕົວລວມເນາະ. ມື້ວານນີ້ເຮົາກໍໄດ້ຕົວຢ່າງໜຶ່ງຕົວຢ່າງທີ່ເຂົາເຈົ້າໃຫ້ເຮົາຂຽນສົມຜົນ, ແຕ່ວ່າສົມຜົນດັ່ງກ່າວເປັນສົມຜົນຂອງກະແສເນາະ, ເປັນສົມຜົນຂອງກະແສ. ມື້ນີ້ນີ້ແມ່ນເຂົາເຈົ້າໃຫ້ເຮົາຂຽນສົມຜົນຂອງຜົນລົບເນາະ, ໃຫ້ເຮົາຂຽນສົມຜົນຂອງຜົນລົບ. ໃນການຂຽນສົມຜົນ ໃນການຂຽນສົມຜົນ ໃຫ້ເຮົາຂຽນຈັ່ງຊີ້ ການຂຽນສົມຜົນເດີ ຂອງງໍງົວ ການຂຽນສົມຜົນນີ້ນະ ສົມຜົນຂອງ u ນີ້ນະ ປ່ຽນແປງຕາມເວລານີ້ນະ ເທົ່າກັບ u max u max ຊິນໂອເມກາ t ບວກລົບໃຫ້ມຸມຟີ ມຸມຟີຕົວນີ້ແມ່ນມຸມບ່ຽງເຟດ ມຸມບ່ຽງເຟດລະຫວ່າງ u ແລະ i ຄືມື້ວານນີ້ເລີຍ ມຸມບ່ຽງເຟດລະຫວ່າງ u ແລະ i ນະ. ໄດ້ ນັ້ນໝາຍຄວາມວ່າໃນການຊອກຫາ u ເຮົາກໍ ພຽງແຕ່ໄປເບິ່ງວ່າ ເຮີ້ຍ U max ເທົ່າກັບເທົ່າໃດ, ໂອເມກາເທົ່າກັບເທົ່າໃດ ແລະ ຟີນີ້ເທົ່າກັບເທົ່າໃດ. ເຊິ່ງ U max ຫັ້ນ ເຮົາມີ U ມີຜົນແລ້ວຕະ U ມີຜົນ 250 ແມ່ນບໍ່? ຈາກສູດ U ມີຜົນເທົ່າກັບ U max ສ່ວນຮາກສອງ ສະແດງວ່າ U max ເທົ່າກັບ U ມີຜົນຄູນໃຫ້ຮາກສອງ U ມີຜົນແມ່ນ 250 ໄດ້ ສະແດງວ່າ U max ເທົ່າກັບ 250 ຮາກ 2 ໂວນ ນີ້ຄື U max. ແລ້ວຕະ ໂອເມກາແມ່ນເບິ່ງຢູ່ໃນສົມຜົນຂອງຄວາມເຂັ້ມເລີຍ. ໂອເມກາເທົ່າກັບເທົ່າໃດນະ? ໂອເມກາເທົ່າກັບ 100 ປີ ໂອເມກາເທົ່າກັບ 100 ປີ ນີ້ນະ ເນາະ. ນັ້ນແລ້ວ ເມື່ອເຮົາໄດ້ຂໍ້ມູນຄົບຈັ່ງຊີ້ ເຮົາມີ U max ເຮົາມີໂອເມກາ ຟີເຮົາກໍໄລ່ມາຮຽບຮ້ອຍແລ້ວ ເຮົາກໍສາມາດຂຽນສົມຜົນຂອງຜົນລົບໄດ້ເລີຍ. ເທົ່າກັບ 250 ຮາກ 2 ຊິນໂອເມກາແມ່ນ 100 ປີ 100 ປີທີເນາະ. ແລ້ວບັດນີ້ອາຈານໃສ່ບວກລົບ ເຫັນບໍ່ຢູ່ນີ້ ບວກລົບນີ້ນະ ບວກລົບນີ້ເຮົາຕ້ອງມາເບິ່ງວ່າ ເຮີ້ຍ ເຮົາຈະໃສ່ບວກຫຼືໃສ່ລົບຫວາ ໃນການຂຽນສົມຜົນຂອງ U. ໃສ່ບວກຫຼືໃສ່ລົບ ແມ່ນໃຫ້ເຮົາເບິ່ງທີ່ແຜນວາດເຟສເຊີ. ຖ້າເຮົາຂຽນສົມຜົນຂອງ U ເຮົາຕ້ອງໄປເບິ່ງ U ທຽບໃສ່ກັບ I ວ່າ U ມັນໄວກວ່າ ຫຼື ຊ້າຟ້າກວ່າ. ເບິ່ງເວັກເຕີ U ທຽບໃສ່ກັບເວັກເຕີ I ວ່າ U ຊ້າຟ້າກວ່າ ຫຼື ໄວຟ້າກວ່າ ນີ້ນະ ເຫັນບໍ່? ເຮົາກຳລັງຂຽນສົມຜົນຂອງ U ລວມ ເຮົາຕ້ອງມາເບິ່ງ U ລວມທຽບໃສ່ກັບ I ລວມ. ເບິ່ງຈາກແຜນວາດເຟສເຊີເຫັນຫຍັງ? ເຮົາຈະເຫັນວ່າ ເຮີ້ຍ U ນະມັນໄປໄວກວ່າ I ໃດ໋ ແມ່ນບໍ່? U ໄປໄວກວ່າ I ໃດ໋ ສະແດງວ່າຫຍັງ? ສະແດງວ່າ U ນະໄວຟ້າກວ່າ I. ໄວຟ້າກວ່າເທົ່າໃດ? ໄວຟ້າກວ່າເທົ່ານີ້. ອັນເທົ່ານີ້ເທົ່າໃດລະ? ເທົ່ານີ້ກໍຄື 37 ອົງສາ ເຮົາໄລ່ມາແລ້ວເດ້ເນາະ. ແຕ່ວ່າເວລາທີ່ເຮົາມາຂຽນໃສ່ສົມຜົນນະ ເຮົາຈະບໍ່ໄດ້ເອົາເປັນອົງສາ ເຮົາຈະເອົາເປັນຣາດຽນ ກໍຄືເຮົາຈະເອົາ 37 ປີສ່ວນ 180 ເນາະ ແລະ ເຮົາຈະໃຊ້ເຄື່ອງໝາຍເປັນເຄື່ອງໝາຍບວກ ເນື່ອງຈາກວ່າ U ມັນໄວຟ້າກວ່າ I ສະນັ້ນບວກ 37 ປີສ່ວນ 180 ໃສ່ຫົວໜ່ວຍພ້ອມ. ນີ້ຄືສົມຜົນຂອງຜົນລົບ. ໄດ້ບໍ່? ແນວຄວາມຄິດໃນການຂຽນສົມຜົນຂອງຜົນລົບໄດ້ບໍ່? ແຕ່ຄົນໄດ້ບໍ່? ຖ້າຫາກວ່າ U ຊ້າກ່ອນ ຖ້າຫາກວ່າ U ຊ້າກ່ອນ ເຄື່ອງໝາຍນີ້ນະ ເຮົາຈະຂຽນເປັນເຄື່ອງໝາຍລົບ. ຖ້າ U ຊ້າກ່ອນ I ໄດ໋ ເຮົາຕ້ອງມາທຽບໃສ່ກັບ I ແລະ ຖ້າ U ຊ້າກວ່າ I ນີ້ນະ ເວັກເຕີ U ນີ້ນະ ຈະຊີ້ລົງລຸ່ມ ຈະຊີ້ລົງລຸ່ມ. ຈາກການແຕ້ມແຜນວາດເຟສເຊີນະ ເວັກເຕີ U ເວລາ U ລວມນີ້ນະ ເວລາເຮົາລວມກັນ ມັນຈະຊີ້ລົງລຸ່ມ. ໄດ້ ບໍ່ແມ່ນວານນີ້ມັນຊີ້ລົງລຸ່ມບໍ? ຕົວຢ່າງວານນີ້ ນີ້ນະ ວານນີ້ ສະແດງວ່າ I ໄວຟ້າກວ່ານີ້ I ໄວຟ້າກວ່າ ສະແດງວ່າຫຍັງ? ສະແດງວ່າ U ຊ້າຟ້າກວ່າ. ໄດ້ ນີ້ນະ ຄັນເຮົາຂຽນສົມຜົນ I ກໍຕ້ອງມາບວກ ຖ້າຂຽນສົມຜົນ I ໄດ້ ເພາະວ່າ I ໄວຟ້າກວ່າ. ແຕ່ຖ້າເຮົາຂຽນສົມຜົນ U ນີ້ນະ U ຕ້ອງເອົາມາລົບອອກເດ້. ໄດ້ບໍ່ນີ້? ຕອບຄຳຖາມທີ່ຖາມຢູ່ບໍ່? ແມ່ນ ໃນການຂຽນສົມຜົນ ຖ້າຫາກວ່າ U ຊ້າຟ້າກວ່າ I ໃຫ້ໃຊ້ເຄື່ອງໝາຍນີ້ເປັນເຄື່ອງໝາຍລົບ ແລະ ລັກສະນະທີ່ບົ່ງບອກວ່າ U ຊ້າຟ້າກວ່າ I ລະແມ່ນ ເວັກເຕີຂອງ U ຈະຕ່ຳກວ່າເວັກເຕີຂອງ I. ໃຫ້ເບິ່ງຕາມແຜນວາດ. ໂອເຄນະ ຈົບສຳລັບຕົວຢ່າງ ກໍລະນີທີ່ສາມອຸປະກອນຕໍ່ລຽນກັນ ສາມອຸປະກອນຕໍ່ລຽນກັນ ໃຊ້ເວລາໄປ 50 ນາທີ. ຜ່ານບໍ່ນີ້? ເຂົ້າໃຈຂຶ້ນຕື່ມບໍ່? ເຂົ້າໃຈຂຶ້ນຫຼາຍຂຶ້ນບໍ່? ເຈນນີ້ ເບັນ ປູນາ ມິນ ມີຫຍັງຢາກຖາມບໍ່? ກ່ອນທີ່ຈະໄປຫາໂຕຕໍ່ຂະໜານ. ມິນບໍ່ມີ ປູນາບໍ່ມີ. ໂອເຄ ບໍ່ມີ. ແມ່ນຫຍັງ ເຈນນີ້? ຮະ? ບົດເລກນະ ໃນໂຄງການຄິດໄວນະ ມັນມີບັນຫາ ແລະ ບັນຫາຂອງມັນນະ ກໍຄື ຄິດບໍ່ອອກກັບກັນກັບຮູ້. ແຕ້ມເວັກເຕີ ແຕ້ມແຜ່ນວັດເຟເຊີນີ້ຫວາ? ແມ່ນ ແບບຟັງເທົ່າໃດມັນກໍບໍ່ເຂົ້າໃຈນະ ແຕ່ແບບວ່າເວລາເສັງອີ່ຫຍັງ ມັນກໍຕ້ອງໄດ້ແຕ້ມ ແຕ່ບັນຫາຂອງມັນກໍຄືມັນບໍ່ສາມາດແຕ້ມຮູບໄດ້ເລີຍ ແບບຕອນຮຽນເຮົາອາດຈະເຂົ້າໃຈ ແຕ່ແບບຫຼັງຈາກນັ້ນຫັ້ນນະ ຫຼັງຈາກທີ່ແບບຕອນໄປເສັງຫັ້ນນະ ມັນກໍລືມ ແລ້ວມັນກໍຈື່ບໍ່ໄດ້. ແມ່ນຫວາ ເຈນນີ້ເປັນຈັ່ງຊັ້ນແທ້ຫວາ? ແມ່ນ ເລື່ອງການແຕ້ມຮູບໄດ້ ແຕ່ວ່າແບບເລື່ອງອັນໄລ່ຫັ້ນນະ ມັນບໍ່ຄ່ອຍມີບັນຫາ ແຕ່ວ່າເຈນນີ້ມັກເລີຍມີບັນຫາກັບແຕ້ມຮູບສະໝຸດ. ແຕ່ວ່າໂຕທີ່ອາຈານແຕ້ມໃຫ້ເບິ່ງນີ້ ໂຕ ໂອເຄ ແຕ່ວ່າຕອນທີ່ອາຈານແຕ້ມໃຫ້ເບິ່ງນີ້ນະ ເຈນນີ້ ຮູບນີ້ນະ ເຂົ້າໃຈແຕ້ມບໍ່? ແບບພໍເຂົ້າໃຈໜ້ອຍໜຶ່ງ ແຕ່ແບບເຂົ້າໃຈໜ້ອຍໜຶ່ງ. ອໍ ພໍເຂົ້າໃຈໜ້ອຍໜຶ່ງເນາະ ຄື ເບັນເຂົ້າໃຈບໍ່? ເຂົ້າໃຈ. ຄວາມຈິງແລ້ວນະ ມັນບໍ່ໄດ້ມີຫຍັງຊັບຊ້ອນ ເຈນນີ້ ມັນບໍ່ມີຫຍັງຊັບຊ້ອນເລີຍ. ການແຕ້ມແຜນວາດເຟເຊີໂຕນີ້ນະ ອາດຈະເວົ້າໄດ້ວ່າມັນແຕ້ມຄືກັນທຸກຂໍ້ເລີຍກໍເປັນໄປໄດ້. ແຕ້ມຄືກັນທຸກຂໍ້ ຄືກັນທຸກຂໍ້ແບບໃດ? ຂັ້ນຕອນການແຕ້ມຄືເລີ່ມຕົ້ນຈາກການແຕ້ມເວັກເຕີຂອງ I I ນີ້ໃຫ້ແຕ້ມຢູ່ໃນດວງນອນ. ກໍລະນີທີ່ມັນຕໍ່ລຽນໃດ໋ ຕໍ່ລຽນນີ້ I ໃຫ້ແຕ້ມຕາມດວງນອນ. ແລ້ວບັດນີ້ຫຼັງຈາກແຕ້ມ I ແລ້ວໃຫ້ເຮົາແຕ້ມ U. U ນີ້ນະ ຖ້າຫາກວ່າເປັນ UR ມັນຕ້ອງນອນຢູ່ໃນລວງດຽວກັນກັບ I ຖ້າເປັນ UR ໄດ໋. ເພາະວ່າຫຍັງ? ເພາະວ່າເຮົາຮຽນຢູ່ໃນບົດທີ 18 ຫັ້ນນະ ກະແສໄຟຟ້າກັບຜົນລົບໄຟຟ້າຂອງເຄື່ອງຕ້ານນະ ແມ່ນຮ່ວມເຟສກັນຊີ້ນະ ຄືເຮົາເອົາຄວາມຮູ້ມາຈາກຫັ້ນ ເຫັນບໍ່? ຫຼັງຈາກເຮົາແຕ້ມ UR ແລ້ວ ເຮົາກໍແຕ້ມ UL ແລະ UL ຫັ້ນນະ ຖ້າເຮົາຈະຈື່ເອົານະ ກໍສາມາດຈື່ໄດ້ UL ຕ້ອງຂຶ້ນເທິງຕະຫຼອດ ກໍລະນີທີ່ມັນຕໍ່ລຽນໄດ້ UL ຕ້ອງຢູ່ເທິງຕະຫຼອດອີກ ຄັນຫາກວ່າຈື່ນະ ນີ້ນະ ນີ້ນະ ຄັນ UL ຢູ່ເທິງ UC ຈະຢູ່ລຸ່ມ ຊີ້ນະ ຄືແຕ້ມຄືກັນ ແທບທີ່ຈະ ບໍ່ແມ່ນແທບຈະ 100 ທັງ 100 ແຕ້ມຄືກັນ ຂັ້ນຕອນການແຕ້ມນີ້ນະ ແຕ່ມັນຈະມາເລີ່ມຕ່າງຢູ່ຕອນເຮົາສັງລວມ ຕອນເຮົາສັງລວມແລ້ວແມ່ນເຮົາຕ້ອງມາເບິ່ງວ່າ ເຮີ້ຍ ໂຕໃດຫຼາຍກວ່າ ໂຕໃດໜ້ອຍກວ່າ ລະຫວ່າງ UL ກັບ UC ນະ ເຮົາຕ້ອງມາເບິ່ງວ່າໂຕໃດຫຼາຍກວ່າ ໂຕໃດໜ້ອຍກວ່າ ແລະ ກ່ອນທີ່ຈະສັງລວມ ເຮົາກໍຕ້ອງໄປເບິ່ງອີກວ່າ ເຮີ້ຍ ຄ່າຂອງ UL ກັບຄ່າຂອງ UC ໂຕໃດຫຼາຍ ໂຕໃດໜ້ອຍ ຄັນໂຕໃດຫຼາຍໃຫ້ຂີດຍາວ ໂຕໃດໜ້ອຍໃຫ້ຂີດສັ້ນ. ຫຼັງຈາກເຮົາໄດ້ໂຕນີ້ປຶບ ເຮົາກໍພຽງແຕ່ລວມທັງສອງໂຕນັ້ນເຂົ້າກັນ. ມາຮອດນີ້ນີ້ແຕ້ມໄດ້ບໍ່ເຈນນີ້? ມາຮອດຈຸດນີ້ ແຕ້ມມາຮອດຈຸດນີ້ແຕ້ມໄດ້ບໍ່? ຮະ? ໄດ້ ໄດ້ເນາະ. ແລ້ວບັດນີ້ຂັ້ນຕອນຕໍ່ໄປ ຫຼັງຈາກທີ່ເຮົາແຕ້ມແລ້ວນະ ເຮົາຕ້ອງລວມ UL ກັບ UC ເຂົ້າກັນເຈນນີ້ ແລະ ໃນການລວມຫັ້ນເນາະ ໂຕນີ້ອາດຈະຈື່ເອົາກໍໄດ້ ໃນການລວມ ໃນການລວມແລ້ວແມ່ນ ຄື UL ກັບ UC ນີ້ ມັນຈະປີ້ນທິດກັນສະເໝີອີກ ສະເໝີເລີຍ ມັນຈະປີ້ນທິດກັນສະເໝີ. ເມື່ອມັນປີ້ນທິດກັນສະເໝີ ເວລາທີ່ເຮົາເອົາພວກມັນມາລວມກັນ ພວກມັນເປັນເວັກເຕີເນາະ ເຮົາຈະເອົາພວກມັນມາລົບກັນ ເພື່ອໃຫ້ໄດ້ໂຕລວມ ເຮົາຈະເອົາພວກມັນມາລົບກັນ ເມື່ອມັນລົບກັນປຶບ ມັນຈະເກີດເປັນໂຕລວມຂຶ້ນມາ ແລະ ວຽກຂອງເຮົາຄື ເຮົາຕ້ອງແຕ້ມໂຕລວມຂຶ້ນມາໃໝ່ ເພື່ອບົ່ງບອກວ່າ ອັນນີ້ແມ່ນໂຕລວມເດີ ຊີ້ນະ ແລະ ໂຕລວມທີ່ເຮົາແຕ້ມຂຶ້ນມາໃໝ່ນີ້ ມັນກໍຕ້ອງມີທິດຊີ້ໄປຫາ U ທີ່ມີຄ່າໃຫຍ່. ອັນນີ້ແມ່ນອາຈານສົມມຸດໃຫ້ UL ມີຄ່າໃຫຍ່ກວ່າເດ້ນີ້ ເພາະອາຈານແຕ້ມວ່າ UL ຍາວກວ່າ UC ນີ້ ເຫັນບໍ່? ອາຈານສົມມຸດໃຫ້ UL ມີຄ່າໃຫຍ່ກວ່າ ວ່າແລ້ວໂຕລວມລະຫວ່າງ UL ກັບ UC ນີ້ ຈະມີທິດຊີ້ໄປຫາ ໄປທິດດຽວກັນກັບ UL ເນາະ. ແລ້ວນັ້ນເຮົາກໍພຽງແຕ່ຕື່ມຂໍ້ມູນໃສ່ຕື່ມ ອັນນີ້ແມ່ນ UL ລົບ UC ໄດ້ UL ລົບ UC ໄດ້ສ່ຳນີ້ຊີ້ນະ. ອັນນີ້ແມ່ນຂັ້ນຕອນການລວມລະຫວ່າງ UL ກັບ UC ແຕ່ວ່າວຽກເຮົາຍັງບໍ່ແລ້ວເທື່ອ ເຮົາຕ້ອງໄດ້ລວມ ULC ເຂົ້າກັບ UR ຊະກ່ອນ ມັນຈຶ່ງຈົບວຽກຂອງເຮົານະ. ຂັ້ນຕອນຕໍ່ໄປເຮັດຈັ່ງໃດເຈນນີ້? ຂັ້ນຕອນຕໍ່ໄປເຮັດຈັ່ງໃດ? ໂດຍມາລວມກັນກໍຄື ຄືຫຍັງ? ແຕ່ວ່າເອົາມາລົບຢູ່ຈຸດທາງກາງ ເພາະວ່າມັນຈະເປັນຂອງ ແບບນີ້ ແບບນີ້ ໄດ້ບໍ່? ແມ່ນໆ ແລ້ວກໍຈະໄດ້ຕົວລວມເປັນຈັ່ງຊີ້ຊີ້ນະ ແລ້ວກໍຕົວນີ້ກາຍເປັນ U ລວມ ແລ້ວກໍຄືຈົບ. ຫຼັງຈາກນັ້ນຈະກາຍເປັນຮູບສາມແຈງຊີ້ລະ. ບັດນີ້ອາຈານຄິດວ່າເຈນນີ້ໄລ່ໄປຕໍ່ໄດ້ລະ ເຮັດຕໍ່ໄດ້ລະ ແມ່ນບໍ່? ເຮັດຕໍ່ໄດ້ບໍ່ບັດນີ້ນະ? ໂອເຄ ແຕ່ວ່າໂຕ UL ນີ້ນະ ຕ້ອງເອົາຕົວໃຫຍ່ລົບຕົວນ້ອຍສະເໝີແມ່ນບໍ່? ເອົາຕົວໃຫຍ່ລົບຕົວນ້ອຍສະເໝີ. ໂອເຄ ແລະທິດທາງຂອງຕົວລວມນີ້ນະ ຕ້ອງຊີ້ໄປຫາຕົວທີ່ມີຄ່າໃຫຍ່ຫັ້ນ. ອັນນີ້ແມ່ນກໍລະນີ UL ໃຫຍ່ກວ່າ UC ຖ້າ UC ໃຫຍ່ກວ່າ UL ມັນກໍຊິຊີ້ລົງລຸ່ມ. ຄັນຊີ້ລົງລຸ່ມ ສົມມຸດມັນຊີ້ລົງລຸ່ມໄດ໋ ຄັນຊີ້ລົງລຸ່ມ ຕົວລວມກໍຊິຢູ່ໃສ? ຕົວລວມມັນຊິມາຢູ່ພີ້ແທນ ນີ້ນະ ມັນຊິຕ່າງກັນຢູ່ບ່ອນນັ້ນນະ. ເຊິ່ງສູດຫັ້ນນະ ສູດມັນຍັງເປັນຄືເກົ່າໄດ໋ ບໍ່ວ່າອັນ U ລວມຈະຊີ້ໄປທາງໃດກໍຕາມ ສູດໃນການຄິດໄລ່ມຸມຫັ້ນນະ ຍັງເປັນສູດອັນເກົ່າ ຍັງເປັນສູດອັນເກົ່າ. ໄດ້ບໍ່ວິທີແຕ້ມ? ເຄລຍແລ້ວບໍ່? ມັນມີຫຍັງບັງເຈນນີ້ໜ້ອຍໜຶ່ງນະ. ເຄລຍແລ້ວບໍ່? ເຄລຍແລ້ວ. ມັນມີຫຍັງບັງຫຼານມື້ກີ້ນີ້? ມັນມີ ຮູ້ສຶກວ່າມັນມີອີ່ຫຍັງບັງໜ້ອຍໜຶ່ງນີ້ແຫຼະ. ມັນມີຕິດໆ ແຕ່